ສະຫວັດດີຈ້າ FC ທຸກຄົນ. ມື້ນີ້ຂ້ອຍຊິມາເວົ້າເລື່ອງອັນນັ້ນເດີພີ່ນ້ອງ ເລື່ອງອັນຜູ້ຮູ້ດີຜູ້ລາງຄົນຫັ້ນນະ ຜູ້ລາງຄົນທີ່ບໍ່ມັກຂ້ອຍຫັ້ນແຫຼະເນາະ ເລື່ອງກ່ຽວກັບບ້ານຂ້ອຍເດີພີ່ນ້ອງ. ເພິ່ນວ່າ ອີສັງວະ ວ່າບ້ານຂ້ອຍຫັ້ນຊິຖືກຍຶດ ເພິ່ນຊິຖືກອັນຍຶດ ຖືກຂາຍບ້ານໄປໃຫ້ອັນຫຍັງເກາະ ພີ່ສາວກັບອ້າຍເຂີຍ. ຮູ້ມາແຕ່ໃສຫາ ຖາມດຸ ຮູ້ມາແຕ່ໃສ ຄືຮູ້ດີແທ້? ອັນຮູ້ອັນນາ ອັນນຳຫຼານສຸດທີ່ຮັກຂ້ອຍນະເບາະ ຄືຮູ້ມາແຕ່ໃສ? ຄືຈັ່ງວ່າ ອັນເມ້ນຄືວ່າ ອັນນັ້ນແທ້ ກະຖ້າເບິ່ງແລ້ວວ່າຂ້ອຍນັ້ນເປັນໜີ້ຂະໜາດນັ້ນເລີຍບໍ່ ຈັ່ງວ່າເຂົາຈົນຂັ້ນວ່າເຂົາຊິມາຍຶດຫັ້ນນະ. ດຽວໄປເບິ່ງໝ່ອງທຳມະຊາດກ່ອນເດີພີ່ນ້ອງເດີ. ຢູ່ນີ້ທຳມະຊາດດີ ພຸ້ນ ລົມ ບັນຍາກາດໃກ້ທົ່ງໄຮ່ທົ່ງນາເນາະພີ່ນ້ອງ. ມາພີ້ມັນຈັ່ງແຈ້ງ ສະຫວາດສະເຫວີຍ. ຂອບໃຈເດີ ໃຫ້ຄວາມສົນໃຈເດີ. ເບິ່ງນຳກັນນີ້ແຫຼະວ່າບ້ານຂ້ອຍຫັ້ນມັນຊິຖືກຍຶດບໍ່ ຫຼືຈັ່ງໃດ. ຂ້ອຍອ່ານຄອມເມັນແລ້ວຂ້ອຍຢາກຫົວ ຢາກຫົວແບບເວົ້າບໍ່ໄດ້ຮູ້ເລື່ອງອີ່ຫຍັງຫັ້ນນະ ບໍ່ຮູ້ທີບຫຍັງກໍມາເວົ້າໃສ່ຮ້າຍປ້າຍສີຂ້ອຍ ວ່າຊັ້ນຊະ. ດຽວຂ້ອຍກໍເມືອແລ້ວ ໄດ້ບອກໄດ້ຄອບນາຍຈ້າງແລ້ວ ເພິ່ນກໍດີໆນຳ ເພິ່ນສົນໃຈ ເພິ່ນຢາກເຮັດອັນນີ້ ພີ່ນ້ອງ. ລາວຂາຍອັນ ໝວດອັນສະໝຸນໄພ ສັບພະຄຸນກ່ຽວກັບຢູກຢາສຸຂະພາບຮ່າງກາຍເຮົານີ້ແຫຼະ ບໍລິສັດເພີ່ມພູນ ເພີ່ມພູນມີສຸກບໍ່ພໍ່? ບໍລິສັດຫັ້ນນະ ເພີ່ມ ພູນສຸກ 789 ຈຳກັດ. ອໍ ເພີ່ມພູນສຸກ 789 ຈຳກັດ ພີ່ນ້ອງ. ເອົາ ແປັບໜຶ່ງ ເຮົາອັດຄລິບກ່ອນ ຈະເລີ່ມກິນເຂົ້າ. ດຽວແປັບໜຶ່ງ ກິນກ່ອນ. ເພິ່ນຈະອັນນັ້ນເດີ ຈັກຊິເວົ້າຫຍັງຕໍ່ລະ ລືມລະບັດນີ້. ເວົ້າກ່ຽວກັບນັ້ນແຫຼະ ເຮືອນຂ້ອຍແຫຼະ ພີ່ນ້ອງ. ຊຸມເຈົ້າເຊື່ອຢູ່ບໍ່? ຂ້ອຍມາຊິໄປສ້າງໜີ້ຈົນຂັ້ນວ່າເຂົາມາຍຶດເຮືອນຍຶດຊານ ຮະ? ໂພດເນາະ ເຫັນວ່າກະເດ. ໜີ້ກໍບໍ່ໄດ້ຫຼວງ ບໍ່ໄດ້ຫຼາຍປານນັ້ນດອກ ມັນກໍສ່ຳລາຍໄດ້ຂ້ອຍຫັ້ນແຫຼະພີ່ນ້ອງ ພໍໄດ້ສົ່ງ ພໍໄດ້ຍື່ນ ພໍໄດ້ກິນກັບລູກກັບເຕົ້າ ບໍ່ທົ່ວບໍ່ທັນກໍຢືມມາໃຊ້ເລັກໆນ້ອຍໆຊື່ໆດອກ ໃນຄອບໃນຄົວຂ້ອຍນັ້ນ ເພາະວ່າຂ້ອຍກໍຢູ່ໄປຫຼາຍຄົນ ຊຸມື້ນີ້ຂ້ອຍກໍຢູ່ແຕ່ກັບລູກກັບເຕົ້າຂ້ອຍ ມື້ອື່ນ ຟັງເບິ່ງ ມື້ອື່ນກໍໜ້າຈະກັບ ກັບ ຟັງເບິ່ງກ່ອນພີ່ນ້ອງ. ຂ້ອຍກໍມາປັ່ນຜ້າທີ່ຕາກເອົາໄວ້ຢູ່ໃນນີ້ເນາະ ຂີ້ຝຸ່ນເກາະເບິດລະ ມາເອົາເສື້ອຜ້າເມືອແດ່ຫັ້ນນະ. ຄິດຮອດລູກຢູ່ພີ່ນ້ອງເອີຍ. ຂ້ອຍຂ້ອງໃຈ ຂ້ອຍຢາກຫົວອັນຊຸມແບບ ຊຸມຊັງຂ້ອຍນະ ເວົ້າວ່າໃຜຫຍັງກໍ ສຸດທ້າຍແລ້ວກໍຈະໄປຢູ່ຫໍອຽງກັບແມ່ມັນຈັ່ງຊີ້ນະ. ໃນເຮືອນຂ້ອຍກໍມີ ຂ້ອຍຊິໄປຢູ່ເຮັດຫຍັງ ເວົ້າໄປທົ່ວ ຊຸມສີ່ຊຸມຫ້າເນາະ ມັນຄືແດດໆແຫຼະ. ເວົ້າຊຸມສີ່ຊຸມຫ້າໄປ ເວົ້າໃສ່ຄົນ ເວົ້າຈັ່ງໃດໃຫ້ອັນ ໃຫ້ເຂົາເຈົ້າຕໍ່ຫາງເຈົ້າຂອງຫັ້ນເບາະ ເວົ້າຈັ່ງໃດໃຫ້ອັນ ໃຫ້ຄົນນະເຊື່ອເຈົ້າຂອງແບບນີ້. ໃຜຢາກເຊື່ອກໍເຊື່ອໂລດ ກໍເບິ່ງເອົາແຫຼະ ເຮືອນຂ້ອຍມັນຊິຖືກຍຶດບໍ່ ຫຼືຈັ່ງໃດ. ເລື່ອງເປັນໜີ້ມັນກໍເປັນຫັ້ນແຫຼະເນາະ ມັນກໍບໍ່ໄດ້ເປັນເຖິງຂະໜາດວ່າເຂົາຊິມາເອົາເຮືອນເອົາຊານຂ້ອຍ ເຂົາຊິມາເອົາໄດ້ຈັ່ງໃດ ເບາະ. ໃບຕາດິນນັ້ນ ໝ່ອງຂ້ອຍຢູ່ນະ ມັນກໍຍັງບໍ່ແມ່ນໃບຕາດິນຂອບທອງ ໃບຕາດິນນຳໃຊ້ ອັນ ມອບກຳມະສິດເບິດແຖວນັ້ນ ບໍລິເວນນັ້ນນະ. ເຂົ້າທະນາຄານກໍບໍ່ໄດ້ໄດ້ເດີພີ່ນ້ອງ ມີແຕ່ ຊື້ແລ້ວກະຢູ່ຊື່ໆ. ຄົນແຖວນັ້ນທີ່ຢູ່ກັນນະກະໄປຖາມໂລດ ທີ່ເຂົາຢູ່ນະ ບໍ່ມີດອກ. ກໍຊິເອົາເຮືອນເອົາດິນໄປກະ ໄປເຂົ້າໄປຈຳນະ ຈຳບໍ່ໄດ້ ມັນບໍ່ມີໃບຂອບທອງ ຄືບໍ່ໄດ້ເດີ. ໃຜຊິມາຍຶດ ເວົ້າງົມປ່າງົມດົງງົມເຂັມມະຫາສະໝຸດ. ຢາກໃສ່ຮ້າຍປ້າຍສີຄົນ ຈັ່ງແມ່ນຄັກເນາະ. ຄືບໍ່ມາຖາມຂ້ອຍຕົງໆ ພີ້ ຖາມຢູ່ເຮືອນພີ້ ມາຖາມຢູ່ໜ້າບ້ານພີ້ມາ. ດຽວຂ້ອຍກໍເມືອ ຫຼືມາຖາມຢູ່ໄທນີ້ກໍໄດ້ ຂ້ອຍຢູ່ໄທນີ້. ເວົ້າຜີບ້າຜີບໍໄປ ບໍ່ໄດ້ຮູ້ຈັກກັນກະ ເຊິ່ງວ່າວົນວາຍກະດາກະດໍແທ້ເນາະ. ຂ້ອຍລະງຶດສະໝອງເຈົ້າເນາະ ຍາຍ ຂ້ອຍລະງຶດເຈົ້າແທ້ໆ ໂພດແທ້ໆ. ນຳກະນຳຊີວິດຄົນ ກະນຳຖາມແນວດັບແນວດີແນວອື່ນໄປ. ອັນນີ້ເມ້ນມາໃສ່ໆ ແຕ່ກ່ຽວແຕ່ກັບເອື້ອຍຂ້ອຍ ກ່ຽວແຕ່ກັບອ້າຍເຂີຍຂ້ອຍ. ເອື້ອຍຂ້ອຍຢາກຢູ່ກໍຫັ້ນກໍຢູ່ແຫຼະ. ນີ້ຂ້ອຍກໍຢາກຟ້າວຢາກເມືອ ຢ້ານເອື້ອຍເພິ່ນຢາກຟ້າວຢາກຂ້າມມາ ມານາກໍຊິເຂົ້າໂຮງຮຽນ ຂ້ອຍກໍເລີຍວ່າຢາກເມືອຫັ້ນນະ ເກງໃຈເພິ່ນເບິ່ງລູກເບິ່ງເຕົ້າໃຫ້. ຮຽບຮ້ອຍຈ້າທຸກຄົນ.